ດຽວເຮົາມາເບິ່ງວິທີການນັບຄະແນນກັນຕື່ມເນາະ ເຊິ່ງວ່າຫຼັກໆກໍຄືລາຍການທີ່ແຂ່ງຂັນຈະເປັນລາຍການຂອງສະຫະພັນບານເຕະນານາຊາດ ຫຼືວ່າຟີຟາຮອງຮັບນະ ຈະເປັນລາຍການໃດກໍຢ່າ ແຕ່ວ່າຂຶ້ນກັບຟີຟານະ. ເຊິ່ງຂັ້ນຕອນທຳອິດເພິ່ນຈະນັບຄະແນນນະ ກໍຄືຊະນະໃນເວລາ 90 ນາທີ ຫຼື 120 ນາທີນະ ໂດຍທີ່ວ່າບໍ່ມີການຍິງຈຸດໂທດ ຈະໄດ້ 3 ຄະແນນໄປນະ. ສ່ວນວ່າສອງນະ ກໍຄືຊະນະຈຸດໂທດ ຈະໄດ້ 2 ຄະແນນນະ. ສາມ ຖ້າວ່າສະເໝີ ຫຼືວ່າເສຍໃນການດວນຈຸດໂທດໃນເວລາຫຼັງສະເໝີກັນ ແລະ ເສຍການດວນຈຸດໂທດຫຼັງສະເໝີກັນ ຈະໄດ້ 1 ຄະແນນເທົ່າກັນ. ສ່ວນວ່າເສຍຈະບໍ່ໄດ້ຈັກຄະແນນ. ຫຼັງຈາກທີ່ວ່າຂັ້ນຕອນທີໜຶ່ງສຳເລັດແລ້ວ ມາຕໍ່ການຄຳນວນໃນຂັ້ນຕອນທີສອງ ກໍຄືນຳເອົາຄະແນນທີ່ໄດ້ມາຄູນກັບຄ່າຄວາມສຳຄັນຂອງແມັດນະ ກໍຄືບານໂລກຮອບສຸດທ້າຍ ເພິ່ນຈະຄູນເຖິງ 4.0 ນະ. ບານເຕະລະດັບທະວີບ ເຊັ່ນ ຢູໂຣ ເອຊຽນຄັບນະ ເພິ່ນຈະຄູນກັບ 3.0. ບານລະດັບທະວີບນະ ຮອບຄັດເລືອກ ຫຼືວ່າບານໂລກຮອບຄັດເລືອກ ເພິ່ນຈະຄູນ 2.5. ບານເຕະກະຊັບມິດ ບານອຸ່ນເຄື່ອງເນາະ ໃຊ້ທີມຊາດຊຸດໃຫຍ່ ແລະກະຟີຟາຮອງຮັບ ຜົນການແຂ່ງຂັນແມ່ນຈະຄູນ 1 ນະ ກໍຄືນຳເອົາຄະແນນ 3 2 1 ມາຄູນ 4 3 2.5 1 ປະມານນີ້ນະ ເພິ່ນມາຄູນກັນເນາະ. ຫຼັງຈາກທີ່ວ່າໄດ້ຂັ້ນຕອນທີສອງສຳເລັດແລ້ວ ມາສູ່ຂັ້ນຕອນທີສາມ ກໍຄືຈະນຳເອົາຄະແນນຈາກສອງຂັ້ນຕອນທຳອິດເນາະ ທີ່ວ່າຄູນຄ່າຄວາມແຂງແກ່ນຂອງຄູ່ແຂ່ງເນາະ ກໍຄືສູດຄຳນວນຈະມີດັ່ງນີ້ນະ ກໍຄືຄຳນວນຄວາມແຂງແກ່ນ 200 ລົບອັນດັບຄູ່ແຂ່ງ ແລ້ວກໍມາຫານ 100 ປະມານນີ້ເນາະ. ຕົວຢ່າງກໍຄືສົມມຸດອັນດັບຄູ່ແຂ່ງຄືອັນດັບທີ 8 ນະ ຄືຄວາມແຂງແກ່ນ ກໍຄືເອົາ 200 ມາລົບ 8 ແລ້ວກໍມາຫານ 100 ນະ ປະມານນີ້ນະ. ແລ້ວກໍຕໍ່ມາຈະນຳເອົາຄ່າຄວາມແຂງແກ່ນຂອງຄູ່ແຂ່ງຈະເທົ່າກັບ 1.92. ຕົວຢ່າງທີສອງກໍຄືສົມມຸດອັນດັບຄູ່ແຂ່ງຄືອັນດັບທີ 125 ຂອງໂລກເນາະ ປະມານນີ້ ຈະນຳເອົາຄ່າຄວາມແຂງແກ່ນ 200 ມາລົບ 125 ແລ້ວກໍມາຫານ 100 ແລະກໍຄ່າຄວາມແຂງແກ່ນຄູ່ແຂ່ງຈະເທົ່າກັບ 0.75. ກໍຄືດັ່ງຕົວຢ່າງຫັ້ນນະ ເພິ່ນຈະເອົາ 200 ມາລົບ 125 ນະ ເພາະວ່າທີມອັນດັບ 125 ນະ ຖ້າເຮົາຊະນະໄດ້ນະ ກໍຄືຈະມາຫານ 100 ຫານ 100 ກໍຈະເທົ່າຢູ່ 0.75 ຄະແນນ ຈະບວກໄປເນາະ. ຕົວຢ່າງທີສາມເນາະ ສົມມຸດວ່າອັນດັບຄູ່ແຂ່ງຄືອັນດັບທີ 188 ນະ ຈະເອົາອັນດັບຕ່ຳກວ່າ 150 ຂອງໂລກ ຈະໃຊ້ຄ່າຄວາມແຂງແກ່ນຢູ່ທີ່ 150 ເນື່ອງຈາກຟີຟາຕັ້ງຄ່າຄວາມແຂງແກ່ນຄູ່ແຂ່ງຕ່ຳສຸດຢູ່ທີ່ 0.50 ກໍຄືຈະນຳເອົາຄ່າຄວາມແຂງແກ່ນ 200 ມາລົບ 150 ຫານ 100 ຈະເທົ່າຢູ່ 0.50 ຄະແນນໄປ ຈະໄດ້ຮັບຕົວນີ້ໄປນະ. ຫຼັງຈາກຂັ້ນຕອນທີໜຶ່ງ ສອງ ສາມ ແລ້ວນະ ມາສູ່ຂັ້ນຕອນທີສີ່ນະ ກໍຈະນຳເອົາຄະແນນທີ່ໄດ້ຈາກສາມຂັ້ນຕອນທຳອິດນະ ຄູນກັບຄ່າຄວາມແຂງແກ່ນຂອງໂຊນການຄັດເລືອກບານໂລກຂອງຄູ່ແຂ່ງນະ ກໍຄືຈະເປັນໂຊນອາເມລິກາໃຕ້ນະ ຈະຄູນ 1.0, ໂຊນເອີຣົບ 0.99 ນະ, ໂຊນຄອນຄາຄາຟ 0.85, ໂຊນອາຟຣິກາ 0.85, ໂຊນອາຊີ 0.85.